ຽນຢູ່ ປໍໃດລູກ? ປໍ 3. ຮຽນຢູ່ທາງໃດ ທາງໃດໂຮງຮຽນເຈົ້າ? ບ້ານຫ້ວຍຫອກນີ້ ບ້ານເມືອງແສນ. ໂອ້ ຮຽນຢູ່ບ້ານເມືອງແສນນະ. ໂດຍ ບ້ານຫ້ວຍຫອກ. ໂອເຄ ໂອເຄ ໂອເຄ. ນ້ອງຫຍັງກໍ ໄປເປີດຟັງໃໝ່ກ່ອນ. ຊື່ອີແພດ. ຮະ? ອີແພດ. ຊື່ອີແພດ. ໂດຍ. ນ້ອງແພດວ່າຊັ້ນ ແຕ່ວ່າ ໂອ້ຍ ເຮືອນນ້ອງແພດ ຊື່ແພດນະ. ແພດ. ແມ່ນ. ຢູ່ໃສ ຢູ່ໃສ ເຂົ້າໄປໃນຢູ່ບໍ່? ຫຼານບໍ່? ຈັກປີລະ? ເຫັນບໍ່? ຢູ່ໃສເຮືອນລາວ? ມັນ 12 ປີ. ຮຽນຢູ່ ປໍໃດລູກ? ຢູ່ໃສແມ່? ຫຼັງນີ້ບໍ່? ແມ່ນແລ້ວລູກເອີຍ. ຫຼັງນີ້ບໍ່? ແມ່ນແລ້ວ. ທ່ານເພິ່ນທັນໄດ້ມາແຕ່ໂຮງຮຽນບໍ່? ຈັກມັນຢູ່ ນັ່ງໄປແລ້ວ ນັ່ງໄປ ໄປຫຼິ້ນ ໄປແລ້ວ ໄປແລ້ວ. ບົວອາກີແພະ ມາແພດປ້ອມລະ. ອັນນີ້ບໍ່ເຮືອນນີ້ລະເພິ່ນ? ແມ່ນແລ້ວ. ໂອ້ ມາຮອດແລ້ວພີ່ນ້ອງເອີຍ ບ້ານນີ້ ເອົາ ຮ້ອນພີ່ນ້ອງເອີຍ. ເພີ່ມພະລັງກ່ອນຈັກໜ້ອຍໜຶ່ງເນາະ. ບັນຍາກາດກໍສະທ້ອນແດ່ໜ້ອຍໜຶ່ງ ຢາກມືດເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆເນາະ. ທາງພີ້ລະແຈ້ງແດ່ໜ້ອຍໜຶ່ງ ດຽວພີ່ນ້ອງເພິ່ນຊິລາຍຕາເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນພີ່ນ້ອງເອີຍ ພໍດີທາງບ່າວຕູນຕາມຫານ້ອງຄົນຄົນໜຶ່ງເນາະ. ພໍດີວ່າມີທາງບ່າວລີນີ້ແຫຼະພີ່ນ້ອງ ເປັນຄົນພົບເຈີທາງນ້ອງເພິ່ນ ນ້ອງ ຊື່ຫຍັງ? ນ້ອງເສື້ອແດງນີ້ພີ່ນ້ອງເອີຍ. ເຈົ້າຊື່ຫຍັງ? ຊື່ອີແພດ. ຮະ? ຊື່ອີແພດ. ໂດຍ. ຊື່ນ້ອງແພດ. ບໍ່ຮູ້ວ່າຊິ ຊື່ອີແພດ. ໂດຍ. ຈັກປີລະ? ຊື່ຄັກແນ່ເດ. ຮອດລະ 12. ນີ້ພີ່ນ້ອງ ມັນ 12 ປີ. ຮຽນຢູ່ ປໍໃດລູກ? ປໍ 3. ຮຽນຢູ່ທາງໃດ ທາງໃດໂຮງຮຽນເຈົ້າ? ບ້ານຫ້ວຍຫອກນີ້ ບ້ານເມືອງແສນ. ໂອ້ ຮຽນຢູ່ບ້ານເມືອງແສນນະ. ໂດຍ ບ້ານຫ້ວຍຫອກ. ໂອເຄ ໂອເຄ ໂອເຄ. ນ້ອງຫຍັງກໍ ໄປເປີດຟັງໃໝ່ກ່ອນ. ຊື່ອີແພດ. ຮະ? ອີແພດ. ຊື່ອີແພດ. ໂດຍ. ນ້ອງແພດວ່າຊັ້ນ ແຕ່ວ່າເວົ້ານຳບ່າວລີວ່າອີແພດວ່າຊັ້ນເນາະ. ເວົ້າຂໍໂທດນຳພີ່ນ້ອງເອີຍ. ກະ ເອົາ ພໍດີ ເປັນຫຍັງບ່າວຕູນຈຶ່ງຕາມຫາວ່າຕິພີ່ນ້ອງ. ພໍດີວ່າຫຼັງຈາກທີ່ທາງບ່າວລີໄດ້ເອົາຄລິບນັ້ນລົງໄປ ແລ້ວກະມີທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ເພິ່ນເຫັນແລ້ວພໍດີດູໂຕນວ່າຊັ້ນ ທາງພໍ່ເພິ່ນກະໄດ້ຝາກເງິນໃຫ້ທາງບ່າວຕູນນີ້ແຫຼະ ເປັນສະພານບຸນໃຫ້ອີກຮອບໜຶ່ງເນາະ. ຮອບກ່ອນນະກະເປັນສະພານບຸນໃຫ້ກັບພໍ່ເພິ່ນນີ້ ກະຮູ້ສຶກວ່າເປັນທາງນ້ອງປັອບ ພີ່ນ້ອງເອີຍ ທີ່ໄດ້ຮັບຂ່າວດີຈາກຜູ້ໃຫຍ່ເນາະ ຈາກຝັ່ງໄທ ມາເປັນຄັ້ງທີສອງ ທາງບ່າວຕູນກໍໄດ້ເປັນກຽດອີກຮອບໜຶ່ງ ທີ່ໄດ້ເປັນສະພານບຸນໃຫ້ກັບທາງພໍ່ເພິ່ນເນາະ. ທາງພໍ່ເພິ່ນກະບໍ່ໄດ້ຂໍຊື່ສຽງລຽງນາມ ພີ່ນ້ອງເອີຍ ກໍມີແຕ່ວ່າທາງບ່າວຕູນຈະເຂົ້າມາບ້ານຫ້ວຍຮອກວ່າຊັ້ນເນາະ. ກໍຄືນີ້ແຫຼະ ບ່າວຕູນນັ່ງຢູ່ໃນນີ້ແຫຼະເນາະ ເສັ້ນທາງເຂົ້າບ້ານເພິ່ນ. ພໍດີວ່າທາງບ່າວຕູນອ່ານປ້າຍວ່າບ້ານຫ້ວຍຮອກວ່າຊັ້ນ ເຫັນລູກສອນຊີ້ເຂົ້າມາໃນພີ້ ພີ່ນ້ອງ. ເອົາ ດຽວທາງບ່າວຕູນຈະເຂົ້າໄປຖາມ ແລ້ວກະພູດຄຸຍນຳກັນກັບອີ່ຫຼ້າເພິ່ນ. ເຫັນວ່າໄປຂາຍໜໍ່ໄມ້ ແລ້ວກະໄດ້ເງິນ ໄດ້ເອົາໄປຮຽນວ່າຊັ້ນ ພີ່ນ້ອງ. ອີ່ຫຼ້າເພິ່ນກະຮຽນຢູ່ເນາະ. ພໍດີທາງພໍ່ເພິ່ນວ່າເຫັນແລ້ວລຸໂຕນ ແລ້ວກະເລີຍຝາກເງິນມາໃຫ້ຊ່ອຍຄ່າຮຽນທາງອີ່ຫຼ້າເພິ່ນເນາະ. ເປັນຈຳນວນເງິນປະມານ 200,000 ກີບ ພີ່ນ້ອງ ໃຫ້ບ່າວຕູນລົງໄປມອບໃຫ້ອີ່ຫຼ້າເພິ່ນແດ່ເດີວ່າຊັ້ນເນາະ. ເອົາ ຈັ່ງໃດກໍກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຫຼາຍໆເນາະ ທາງພໍ່ເພິ່ນເນາະ ຢູ່ທາງຝັ່ງໄທ ທີ່ໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້ໃນຄັ້ງນີ້. ກໍຂໍໃຫ້ທາງພໍ່ພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພໍ່ເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂໍໃຫ້ລ່ຳໆລວຍໆ ເຮັງໆປັງໆເນາະ. ສາທຸ ສາທຸເດີເນາະ. ເອົາ ບໍ່ຮູ້ວ່າອີ່ຫຼ້າເພິ່ນເລີກໂຮງຮຽນແລ້ວບໍ່ ພີ່ນ້ອງ ນະຕອນນີ້. ແຕ່ທາງບ່າວຕູນກໍຍັງບໍ່ຈັກຈຳໄດ້ວ່າເຮືອນເພິ່ນຫຼັງໃດ. ພໍດີສົ່ງຂໍ້ຄວາມສຽງໄປຫາທາງບ່າວລີ ກໍວ່າຢູ່ບ້ານຫ້ວຍຫອກນີ້ແຫຼະວ່າຊັ້ນ. ຊື່ນີ້ບ່າວຕູນຟັງເອົານຳມັນຄລິບບ່າວລີມື້ກີ້ນີ້ ພີ່ນ້ອງເອີຍ. ຊື່ນາງແພດວ່າຊັ້ນ ນ້ອງແພດ. ບໍ່ຮູ້ວ່າຊິອັນນັ້ນບໍ່ ດຽວບ່າວຕູນຊິເອົາຄລິບໃຫ້ເພິ່ນເບິ່ງເນາະ. ຮ້ອນເດ້ມື້ນີ້ກໍໄດ້ ເຈົ້າວ່າຝົນຊິຕົກຢູ່ຈັກດອກ ພີ່ນ້ອງເອີຍ. ເພີ່ມພະລັງກ່ອນ. ຮ້ອນເນາະ. ໄປ ດຽວບ່າວຕູນພາພີ່ພານ້ອງເຂົ້າໄປເບິ່ງເຮືອນອີ່ຫຼ້າເພິ່ນ ຈະໄດ້ພົບໄດ້ພໍ້ທັງນ້ອງເພິ່ນຢູ່ບໍ່ ຫຼືວ່າຈັ່ງໃດ. ດຽວເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ເດີນທາງເຂົ້າໄປໃນພຸ້ນແຫຼະ. ດຽວບ່າວຕູນຖ່າຍພາບບັນຍາກາດເນາະ. ນີ້ແຫຼະ ອາດຈະເປັນເຊັ່ນນີ້ແຫຼະພີ່ນ້ອງ ເຫັນລູກສອນຊີ້ເຂົ້າມານີ້ ບໍ່ຮູ້ວ່າຊິເຂົ້າເລິກສ່ຳໃດແລ້ວ. ບໍ່ເຄີຍເຂົ້າຈັກເທື່ອທາງບ່າວຕູນກໍໄດ້ ເສັ້ນນີ້ ຈັກຊິແມ່ນຫຼັງໃດເດ້ພີ່ນ້ອງ ເຮືອນເພິ່ນກໍໄດ້. ນີ້ ຖາມເບິ່ງ ດຽວບ່າວຕູນຊິຖາມເບິ່ງ ເຮືອນຫຼັງນີ້ແຫຼະ. ເຂົ້າໄປໃນເຕີບເດ້ ຕາມເບິ່ງເນາະ. ໄປຈູງງົວ ນີ້ ນີ້ຖາມແລ້ວນີ້. ອັນ ນ້ອງ ຕູ້ເອີຍ ຂໍອະນຸຍາດຖາມແດ່ ອັນເຮືອນນ້ອງແພດເພິ່ນຢູ່ໃສ? ເຮືອນນ້ອງແພດຢູ່ໃສ? ເຂົ້າໄປໃນພຸ້ນບໍ? ໂອ້ ໄກເຕີບບໍ່ເຂົ້າໄປນີ້? ບໍ່ຮອດຫຼັກເນາະ. ໂອ້ ໂອເຄ ໂອເຄ ຂອບໃຈຫຼາຍໆອ້າຍ. ພໍດີວ່າຊິເຂົ້າໄປຫາເພິ່ນຫັ້ນນະ. ເພິ່ນເລີກໂຮງຮຽນແລ້ວບໍ່ເນາະ? ເຂົ້າໄປໃນພຸ້ນລະວ່າພີ່ນ້ອງເອີຍ. ເຮີ້ຍ ບໍ່ເຄີຍເຂົ້າເທື່ອ. ໂອ້ ບາດນີ້ກຳລັງເຮັດຢູ່. ໄປເບິ່ງນຳກັນຍາວໆ ພີ່ນ້ອງ. ບໍ່ເຄີຍຈັກເທື່ອ ບ່າວຕູນກໍໄດ້ ຖືວ່າເປັນຄັ້ງແລກລະ. ບ່າວລີເຈີມື້ນັ້ນກໍໜ້າຈະພໍ້ນ້ອງເພິ່ນຢູ່ລະຫວ່າງທາງໄປຂາຍໜໍ່ໄມ້ຕາມເບິ່ງ. ໃສ່ລະພີ່ນ້ອງ ເພິ່ນເລິກເຂົ້າ ເລິກເຂົ້າປານນີ້. ບ້ານເປັນທີ່ນີ້ເນາະ ບ້ານຢູ່ ແຕ່ເດ້ບ້ານ ວ່າໄປຂາຍໜໍ່ໄມ້ຢູ່ເຊໂປນວ່າຊັ້ນ ໄປແລ້ວພີ່ນ້ອງເອີຍ ຢູ່ຫຼັງໃດໃດບ້ານ ຕາມໄປ ໃສເນາະ ນີ້ແວະຖາມເອື້ອຍລາວກ່ອນ ໂອ້ຍ ປຶບປັບ ຂໍອະນຸຍາດເດີ ເຮັດຫຍັງຢູ່ເດ້ນັ້ນ? ສະບາຍດີເດີແມ່ເດີ ສະບາຍດີ. ພໍດີວ່າເຮົາມາຫາທາງນ້ອງແພດເພິ່ນຢູ່ໃສ ເຮືອນອີ່ຫຼ້າເພິ່ນ? ເຮືອນເດີ ເຮືອນນ້ອງແພດ ຊື່ແພດນະ ແພດ ແມ່ນ ຢູ່ໃສ ຢູ່ໃສ ເຂົ້າໄປໃນອີກບໍ່? ຫຼານບໍ່ອັນນີ້ນະ? ຫຼານ. ໂອ້ ຄືຊ່ຳກັນແທ້ ຝາແຝດບໍ່? ປາດໂທ້ ຄັກແນ່ອີ່ຫຼີນີ້ນະ ໄດ້ຈັກເດືອນແຫຼະ? ຍັງ 7 ເດືອນລູກເອີຍ. ຫາກໍໄດ້ 7 ເດືອນ. ບໍ່ຈັກແລ້ວ. ເອົ້າ ຫຼານບໍ່ຈັກ. ຫຼານບໍ່ຈັກ ໃຜຫຼານບໍ່ຈັກ? ໄປ ແມ່ບໍ່ຈັກຫຼານໜຶ່ງ. ລູກເຈົ້າບໍ່ລະ? ແມ່ນບໍ່? ນີ້ລູກ. ອັນນີ້ແມ່ເພິ່ນບໍ່ນີ້ນະ? ບໍ່ແມ່ນ. ບໍ່ແມ່ນ. ເອົ້າ ໃສແມ່ເພິ່ນໄປໃສຊະ? ແມ່ນີ້ລູກຫຼ້າ ລູກຂ້ອຍຄື. ລູກສາວຫຼ້າບໍ່? ລູກສາວ. ບັດນີ້ແມ່ເພິ່ນນີ້ໄປໃສນີ້ ແມ່ບັກຫຼ້າເພິ່ນນີ້? ໂອ້ ມາແຕ່ໄຮ່ບໍ່? ມາແຕ່ປູກມັນຕົ້ນ. ມາແຕ່ປູກມັນຕົ້ນ. ເວົ້າງ່າຍໆນີ້ ເອົາຫຼານນີ້ເນາະ. ໂອ້ຍ ຄັກແນ່ອີ່ຫຼີນີ້. ມາເມື່ອຍໆລາວກໍໄດ້. ເອົາ ມີແຕ່ວ່າເຂົ້າໄປໃນພຸ້ນອີກເນາະແມ່ເນາະ. ໂອເຄ ຊັ້ນຂອບໃຈຫຼາຍໆເດີ. ຂອບໃຈ ຂອບໃຈເນາະ. ໝູ່ບ້ານນີ້ມີຈັກຫຼັງຄານີ້ ໝູ່ບ້ານນີ້ ຫຼາຍເຕີບບໍ່? ໄປພີ່ນ້ອງເອີຍ ເດີນທາງເຂົ້າໄປຕໍ່ອີກ ບໍ່ຕູນກໍໄດ້ ພໍດີວ່າຊິໄປຫານ້ອງເພິ່ນ ຖາມໄປສອງໝ່ອງນີ້ຍັງບໍ່ພໍ້ຢູ່. ບໍ່ເຄີຍເຂົ້າມາຈັກເທື່ອກໍເສຍວ່ານີ້. ໂອ້ຍເນາະ. ຂ້າມມາ ບໍ່ຕູນກໍໄດ້. ພຸ້ນລາວວ່າ ປາກຊີ້ລົງມາພີ້ແຫຼະພີ່ນ້ອງເອີຍ ບໍ່ຮູ້ວ່າຢູ່ຫຼັງໃດບາດ. ເຮັດເນາະ ຫຼັງນ້ອຍນີ້ບໍ່ ແມ່ນບໍ່ພີ່ນ້ອງ? ໃສປາ ຫາຄົນກໍບໍ່ພໍ້. ເນາະ ນີ້ໆໆ ຈອດກ່ອນພີ່ນ້ອງເອີຍ. ໂອ້ຍ ດຽວບໍ່ຕູນເອີ້ນຖາມນັ້ນກ່ອນ. ອັນ ແມ່ເອີຍ ຖາມແດ່ ອັນເຮືອນນ້ອງແພດນະຢູ່ໃສ? ເພິ່ນຊື່ແພດ ແພດເດັກນ້ອຍດອກ ຜູ້ຍິງເດ້. ຫຼັງນີ້ບໍ່? ຫຍັບຂຶ້ນໄປເທິງອີກບໍ່? ໂອ້ ເພິ່ນເລີກໂຮງຮຽນແລ້ວບໍ່ແມ່? 3 ໂມງແລ້ວແຫຼະ 3 ໂມງເຄິ່ງແຫຼະ. ແຕ່ວ່າໂຮງຮຽນນີ້ຢູ່ໃນບ້ານນີ້ບໍ່? ເນາະ ໂອ້ ຫາກແຕ່ວ່າຂຶ້ນນີ້ເນາະ ຂຶ້ນໄປນີ້ເນາະ ເຮືອນນ້ອງເພິ່ນເນາະ. ໂອເຄ ໂອເຄ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ບໍ່ຖາມກໍບໍ່ຮູ້ເນາະ ຕາມໄປນີ້ແຫຼະ ບໍ່ຕູນກໍໄດ້. ມາຄັ້ງແລກກໍຊິວ່ານີ້. ຫຼັງນີ້ຢູ່ບໍ່? ໂທ້ ໃສບາດນີ້ພີ່ນ້ອງເອີຍ. ມາຖາມນີ້ຕໍ່ບາດນີ້. ຜັດຫຍັງອັນນີ້ລະ? ຂໍອະນຸຍາດເດີ. ໂອ້ ສານສະວິງບໍ່ຕູ້? ເອົາ ສຳບາຍດີເດີ. ສຳບາຍດີ. ພໍດີວ່າມາຫາທາງອີ່ຫຼ້າເພິ່ນ ຊື່ແພດບໍ່? ຢູ່ໃສເຮືອນເພິ່ນ? ເຮືອນນັ້ນນ້ອງແພດເພິ່ນຊື່ຜູ້ຍິງເດ້. ກັນພະຍາດແຊກຊ້ອນເຮົາ. ອຸ້ຍ ຕື່ນເດ້. ພະຍາດແຊກຊ້ອນວ່າຊັ້ນ. ນີ້ເຮົາຊິເອົາຄລິບໃຫ້ເບິ່ງເດີແມ່ເດີ. ເລືອດກິນຢາງເຮົາເດ້ພີ່ນ້ອງເອີຍ ກິນເຂົ້າມານຳເຮົານີ້ແລ້ວ ເວລາເຮົາກິນອາຫານບາດ ນີ້ ທາງອີ່ນາງອັນນີ້ ຊື່ອີແພດ. ໂດຍ ຈັກປີລະ? ເຫັນບໍ່? ຢູ່ໃສເຮືອນລາວ? ມັນ 12 ປີ. ຮຽນຢູ່ ປ.ໃດລູກ? ຢູ່ໃສແມ່? ຫຼັງນີ້ບໍ່? ແມ່ນແລ້ວລູກເອີຍ. ຫຼັງນີ້ບໍ່? ແມ່ນແລ້ວ. ທ່ານເພິ່ນທັນໄດ້ມາແຕ່ໂຮງຮຽນບໍ່? ເຮົາຍາດເອົາເບິດ. ຈັກມັນຢູ່ນັ່ງໄປແລ້ວ ໄປຫຼິ້ນ ໄປແລ້ວ ໄປແມ່ປະ ແລ້ວພະຍາດຢູ່ໃນທ້ອງໃນໄສ້ເຮົາມັນກໍຍາດ ບົວອາກີແພະມາແພດປອມລະ. ອັນນີ້ບໍ່ເຮືອນອີ່ຫຼ້າເພິ່ນ? ແມ່ນແລ້ວ. ໂອ້ ມາຮອດແລ້ວພີ່ນ້ອງເອີຍ ບ້ານນີ້. ເອົາ ສະບາຍດີໄດ້ເດີ ສະບາຍດີ. ພໍດີວ່າມາຫາອີ່ຫຼ້າເພິ່ນ ເພິ່ນຢູ່ເຮືອນບໍ່ແລ້ວນະ? ຈັ່ງວ່າແຫຼະ ຂ້ອຍກໍບໍ່ຮູ້ແຫຼະ. ເພິ່ນມີໃຜຢູ່ເຮືອນເພິ່ນຊະເນາະ? ພໍ່ແມ່ເພິ່ນຢູ່ຢູ່ບໍ່ອ້າຍ? ນ້ອງເພິ່ນແຫຼະ. ນ້ອງເພິ່ນບໍ່ນີ້ນະ? ແມ່ນ. ພໍ່ແມ່ເພິ່ນໄປໃສ? ບໍ່ ແມ່ນປະກັນແລ້ວ. ເອົ້າ ພໍ່ ແຕ່ແມ່ມັນ ໂອ້ ພໍ່ແມ່ເພິ່ນນະປະກັນແລ້ວ. ແມ່ມັນຊິໄປແທ້. ແມ່ນະໄປແທ້ມັນ. ແມ່ ບໍ່ແມ່ນ ໄປແທ້ແມ່ມິກ. ແທ້ແມ່ມິກ. ເຮັດໄດ້ເດ້ຊັ້ນບາດນີ້ເນາະ. ອີ່ຫຼ້າເພິ່ນບໍ່ຢູ່. ກາດູນກາເຟດິບມານີ້ແລ້ວ. ແມ່ບໍ່ຢູ່ ຢູ່ແຕ່ນ້ອງ. ຢູ່ແຕ່ນ້ອງ. ເຮັດໄດ້ພີ່ນ້ອງເອີຍ ພໍດີທາງບໍ່ຕູນກໍໄດ້ຂຶ້ນມາຮອດຈອດເຖິງລະບາດນີ້. ເອົາ ເຮົາຂໍອະນຸຍາດໄປເບິ່ງອັນເຮືອນເພິ່ນຈັກໜ້ອຍເດີແມ່ເດີ. ໄປ ໄປ ລູກໄປ. ໂດຍ ເບິ່ງພີ່ນ້ອງເອີຍ ປູ້ ຈະແມ່ນເກັ່ງເນາະຫຼານເນາະ. ເກັ່ງອີ່ຫຼີນີ້. ຜັດຫຳບໍ່? ຕາຄືຜັດຕາກແດດຄັກແທ້ລະ. ເກັ່ງ ເກັ່ງ ເກັ່ງ. ເຮີ້ຍ ນັ້ນ ເອົາໄປເຮັດຫຍັງນີ້? ໄປເກືອໄກ່ບໍ່? ເຈົ້າບໍ່ໄດ້ຮຽນບໍ່ນາງ? ຮຽນຢູ່. ຮຽນຢູ່ ປ.ໃດນະ? ຮຽນຢູ່ ປ.2. ລຸ້ນເຈົ້າອັນໝູ່ດຽວກັນບໍ່ກັບອັນອີ່ຫຼ້າເພິ່ນນີ້? ບໍ່ ຄົນລະລຸ້ນກັນ. ບໍ່ ເອົາ ເພິ່ນໄປໃສສະຫຼະ ເຈົ້າເຫັນຢູ່ບໍ່? ໄມ່ຮູ້ ໄມ່ຮູ້. ຜູ້ໄທເດ້ພີ່ນ້ອງ. ອັນນີ້ຜັດເອົາເຂົ້າໄປບໍ່? ເອົາໄວ້ເກືອໄກ່. ເອົາ ເກັ່ງເລີຍພີ່ນ້ອງເອີຍ. ນັ້ນເດ້. ໃຊ່ເຮືອນເຈົ້າຢູ່ໃສ? ນີ້. ອັນນີ້ບໍ່? ມີຕູ້ເຈົ້ານີ້ບໍ່? ອໍ ໂອເຄ ໂອເຄ. ເບິ່ງ ບ່າວຕູນໄປເບິ່ງກ່ອນພີ່ນ້ອງເອີຍ. ເພິ່ນບໍ່ຢູ່ຊ້ຳເນາະ ອີ່ຫຼ້າເພິ່ນນີ້ເນາະ. ເຮັດຈັ່ງໃດເດ້ບາດນີ້ພີ່ນ້ອງ? ມາຮອດແລ້ວ ແຕ່ວ່າພັດອີ່ຫຼ້າເພິ່ນບໍ່ຢູ່ຊ້ຳ. ເຮັດແນວໃດພີ່ນ້ອງເອີຍ? ແມ່ກໍບໍ່ຢູ່ບາດນີ້. ພໍ່ແມ່ປະກັນແລ້ວວ່າຊັ້ນພີ່ນ້ອງເນາະ. ຜົມເຊື່ອວ່າເປັນເຮືອນນາຍບ້ານບໍ່ຈັກດອກ ທີ່ບ່າວຕູນຖາມນີ້. ຖາມຫາໄດ້ເດ້ບາດນີ້. ມາຮອດບັດເຫັນແຕ່ເຮືອນ. ກໍຖືວ່າອັນນັ້ນໄດ໋ພີ່ນ້ອງເອີຍ ຢູ່ມີແຕ່ແມ່ຕາມເບິ່ງເນາະ. ເອົາ ພໍດີລະ ດຽວທາງບ່າວຕູນໄດ້ມີໂອກາດ ແລ້ວກໍຊິຖາມເບິ່ງວ່າເພິ່ນຢູ່ກັບໃຜ ມີນ້ອງມີເອື້ອຍຈັກຄົນເນາະ. ຫາກທີ່ແນ່ໆນະ ທາງອ້າຍລາວເວົ້າມື້ກີ້ນີ້ວ່າທາງພໍ່ແມ່ເລີກກັນວ່າຊັ້ນ ແຍກທາງກັນແລ້ວວ່າຊັ້ນເນາະ. ມັນລົດຈັ່ງໃດຢູ່ພີ່ນ້ອງເອີຍ. ເອົາ ຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ສຳບາຍດີເດີພີ່ນ້ອງເດີ. ດຽວຖ້າອີ່ຫຼ້າເພິ່ນມາກ່ອນຈັກໜ້ອຍເນາະ.